ຂັ້ນຕອນການຊຳລະຄ່າທຳນຽມທາງຜ່ານປ່ອງບໍລິການ BCL. ເຈົ້າຂອງລົດເຂົ້າໄປພົວພັນປ່ອງບໍລິການ BCL ໂດຍຍື່ນປຶ້ມຕິດຕາມການຂຶ້ນທະບຽນລົດ ປຶ້ມເຫຼືອງ ໃຫ້ແກ່ພະນັກງານປ່ອງບໍລິການ BCL. ພະນັກງານປ່ອງບໍລິການ BCL ພິມລາຍລະອຽດການຊຳລະໃຫ້ລູກຄ້າກວດຄືນ ແລະ ເຊັນ ເພື່ອຢັ້ງຢືນຄວາມຖືກຕ້ອງຂອງຂໍ້ມູນກ່ອນການຊຳລະ. ເຈົ້າຂອງລົດສາມາດເລືອກຊຳລະຜ່ານບັນຊີທີ່ເປີດກັບ BCL ຫຼື ຊຳລະດ້ວຍເງິນສົດ. ພະນັກງານປ່ອງບໍລິການ BCL ພິມ ແລະ ມອບໃບເສຍຄ່າທຳນຽມທາງໃຫ້ລູກຄ້າ. ກໍລະນີຊຳລະຜ່ານຕູ້ ATM ແລະ BCL One ແລ້ວມາຮັບໃບເສຍຄ່າທຳນຽມທາງຢູ່ປ່ອງບໍລິການ BCL ແມ່ນປະຕິບັດດັ່ງລຸ່ມນີ້. ລູກຄ້ານຳເອົາໃບຮັບເງິນທີ່ໄດ້ຈາກຕູ້ ATM ຫຼື ໜ້າຢັ້ງຢືນການຊຳລະຢູ່ BCL One ໄປແຈ້ງທີ່ປ່ອງບໍລິການ BCL ພ້ອມກັບປຶ້ມຕິດຕາມການຂຶ້ນທະບຽນລົດ ປຶ້ມເຫຼືອງ. ພະນັກງານປ່ອງບໍລິການ BCL ກວດສອບຂໍ້ມູນ, ພິມ ແລະ ມອບໃບເສຍຄ່າທຳນຽມທາງໃຫ້ລູກຄ້າ.